ຕ້ອນຮັບປີໃໝ່ລາວ ພ.ສ. 2569. ທຸກເຈົ້າໜ້າເມັດເຈັດສິບກັນໃຫ້ມາດູ ທຸກຝັ່ງໜ້າຝັ່ງໜ້ອຍໃຫ້ມາພ້ອມມາຄູ່ລຽນກັນ ຄຳຂວັນວັນນ້ອຍ ເປັນກັນເລີຍໃຫ້ເຈົ້າຕິດກັນນ້ອຍ ໝໍພໍແຕ່ງເຂົ້າຍັງເດືອນ ເຈົ້າເຂົ້າໃນວາງ ໝໍພໍແຕ່ງ ການນຳຂອງເມືອງ ກຽມຫົດສົງນ້ຳ ທ່ານອາວຸໂສອຳນານ ເມືອງຄຳເກີດ. ກໍຂໍຮຽນເຊີນບັນດາທ່ານການນຳພັກລັດ ສະຫຼະສະຕິປັນຍາເຫື່ອແຮງໃນໄລຍະຜ່ານມາ ຮອດມື້ນີ້ ຖືວ່າເພິ່ນລອດໜ້າທີ່ໃນການຈັດຕັ້ງປະຕິບັດຜັນຂະຫຍາຍມະຕິໃຫຍ່ຂອງພວກເຮົາໃນນາມພະນັກງານລຸ້ນສືບທອດ ເພື່ອຈັດຕັ້ງປະຕິບັດພັດທະນາສ້າງສາປະເທດຊາດຕໍ່ໄປ. ທຸກພາກສ່ວນ ໂດຍສະເພາະມາຈາກບ້ານ ບັນດາບໍລິສັດລັດ. ຫົດສົງແລ້ວບໍ່ມີເປີດນ້ຳໄດ້ບໍ່? ນ້ຳກ໊ອກມີບໍ່? ເປີດໃຫ້ແຮງໆ ເບິ່ງດູນີ້ ຄະນະກຳມະການເປີດນ້ຳຢູ່ໃສ? ຢູ່ໃນໂຕະໃນຕັ່ງ ຍົກເບຍອວຍໄຊ. ເຈົ້າ ອະນຸຍາດອີກເທື່ອໜຶ່ງ ລົດຕູ້ສະຕາເລັກ 3102 ລົດຕູ້ສະຕາເລັກ 3102 ຍັບງ່າຍໃສ່ສອຍໃຫ້ໄດ້ໜ້ອຍໜຶ່ງ ເຈົ້າ ຫົດສົງແລ້ວກໍມີຈາກທາງການນຳຂັ້ນເມືອງ ເພິ່ນໄດ້ມອບຂອງຂວັນ ເປັນຂອງຂວັນຈາກການນຳເມືອງ ມອບໃຫ້ຜູ້ຊົງຄຸນວຸດທິ ອາວຸໂສບຳນານ ໜຸ່ມນ້ອຍ ໄດ້ສືບທອດ ໄດ້ເປັນແບບຢ່າງໃນການຈັດຕັ້ງປະຕິບັດ ນຳພາໃຫ້ປະເທດຊາດບ້ານເມືອງ ໂດຍສະເພາະກໍຄືເມືອງຄຳເກີດຂອງພວກເຮົາ ໃຫ້ຈະເລີນກ້າວໜ້າຂຶ້ນໄປຢ່າງບໍ່ຢຸດຢັ້ງ. ຂອງຂວັນໄດ້ທ່ານລະອັນບໍ່? ຊອງກໍໄດ້ທ່ານລະຊອງ ເຈົ້າ. ໂອ້ຍ ຊ່າງພາບເດ້ເນາະ ທິນນະກອນເອີຍ ນ້ອງຫຼ້າ ຖ່າຍຮູບພາບໃຫ້ເພິ່ນເດີ. ຢູ່ໃນໂຕະໃນຕັ່ງ ສຳລັບນ້ຳຫົດສົງ ໃຫ້ເອົາຈອກເອົາກະປ໋ອງມາ. ອ້າຍຫອມແພງ ຕາແສງ ຫຼັກຊາວຄຳ ກະຊິດົກຊິໜາເດີອ້າຍເດີ ມາຫາຍເອົານ້ຳມົນນີ້. ຍັງບັນດາລູກຫຼານທ່ານໃດຢາກຫົດສົງ ການນຳຜູ້ຊົງຄຸນວຸດທິ ອາວຸໂສບຳນານ ແຕ່ຂໍຂອບໃຈຫຼາຍໆ ນຳການນຳເມືອງຄຳເກີດ. ເຈົ້າ ເຈົ້າ ຊັ້ນຂໍຮຽນເຊີນການນຳເມືອງຄຳເກີດໃຫ້ກຽດຂຶ້ນສູ່ເວທີ ເພື່ອຖ່າຍຮູບລວມນຳພະນັກງານອາວຸໂສບຳນານຜູ້ ຂໍຮຽນເຊີນຄະນະບໍລິຫານງານພັກເມືອງຄຳເກີດ ໃຫ້ກຽດຂຶ້ນສູ່ເວທີ. ເດີ ບໍ່ແມ່ນຖ່າຍຮູບຊີວິດຊີລີຢູ່ບໍ່ເປັນໃດ ປີໃໝ່ຟ້າໃໝ່ເດ້. ຍົກມືຂຶ້ນວ່າໂອເຄ ໄດ້ສະເຫຼີມສະຫຼອງ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພ.ສ. ຕ້ອນຮັບ ພ.ສ. 2569 ຍົກເບື້ອງຂວາ ຜູ້ໃດຍົກເບື້ອງຊ້າຍບໍ່ດີ ຍົກເບື້ອງຂວາຍິ້ມພ້ອມ. ເຈົ້າ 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 ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໝື່ນປີແສນປີ ນຳພາຊີ້ນຳ. ຂໍຮຽນເຊີນຈາກທາງຜູ້ຊົງຄຸນວຸດທິ ພະນັກງານອາວຸໂສບຳນານ ໃຫ້ກຽດພັກຜ່ອນປະຈຳທີ່ ປະຈຳໂຕະບ່ອນເກົ່າ. ເຈົ້າ ຂໍຂອບໃຈການນຳ. ເຈົ້າ ນະ ໂອກາດນີ້ ຂໍຮຽນເຊີນທ່ານບຸນຍົງ ຫຼວງບຸນມາ ຮອງເລຂາຄະນະບໍລິຫານງານພັກ. ເຈົ້າ ຂໍເຄົາລົບ. ເຈົ້າ ອະນຸຍາດລົດປ້າຍກະຊວງ ກກ 0286 ຍັງໄດ້ໃຊ້ສອຍໃຫ້ໄດ້ທ່ານ. ວົງດົນຕີເຂີຍຫຼັກຊາວ ມອບຂອງຂວັນລາງວັນທີສອງ. ໂອ້ຍ ກິນເອົາ ກິນເອົາ ບັດເມື່ອຍ ມັນເປັນຈັ່ງໃດ ມັນມາບັດເມື່ອຍພຸ້ນໃດ. ອີກທ່ານໜຶ່ງ ຂໍຮຽນເຊີນທ່ານ ເພັດພອນ ປັນຍານຸວົງ ກຳມະການພັກເມືອງ ຫົວໜ້າຫ້ອງການວັດທະນະທຳ ແລະ ການທ່ອງທ່ຽວເມືອງ ໃຫ້ກຽດມາມອບປະຈຳປີໃຫ້ແກ່ນ້ອງ. ຂໍເຊີນ. ໂອເຄ. ທ່ານນາຍບ້ານໂພນແພງ ແລະກະຄະນະຕາແສງພ້ອມ ຕາແສງ ເຮືອງວິໄລ ບ້ານໂພນແພງ ຄະນະຕາແສງ ເຮືອງ. ຂໍເຊີນທ່ານ ບຸນພອນ ພັດທະນາຄົບວົງຈອນ ໃຫ້ກຽດມອບເງິນສົດຈຳນວນ 5 ລ້ານກີບ. ຂໍເຊີນທ່ານ. ກໍຂໍເຊີນຊວນບັນດາທ່ານຮັບຊົມຮັບເຊຍນຳກັນເຕັມ. ເຈົ້າ. ເຈົ້າ ຮັກແພງກັນເນາະ ຮັກແພງກັນເນາະ. ແຂງແຮງ ແຂງແຮງ ແຂງແຮງ. ຄືເຈົ້າຄິດຫຼັງເຈົ້າບໍ່ເຫັນທີ່ຂ້ອຍເນາະ ຢູ່ຫັ້ນເນາະ. ໂອ້ ບໍ່ເຫັນ. ມາເລີຍ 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 ມາເລີຍ. ເບີດ ເບີດ. ເອົາ ຫົວໜ້າຫ້ອງ ຫົວໜ້າຫ້ອງ ສັ່ງຍົກເບຍແມ່. ຍົກເບຍເດີ ຍົກເບຍເດີ ຍົກເບຍ ຍົກເບຍ. ພັນລະຍາຂອງທ່ານ ພັນລະຍາຂອງທ່ານ ບຸນຍົງ ຫຼົງບຸນມາ ແລະກັບພັນລະຍາຂອງທ່ານ ພາສີ ຈຸມມະວົງ ເນາະ ຮຽນເຊີນ ສີ່ຫ້າທ່ານ ໄດ້ໝົດ. ໂອ້ ນ້ອງນັກສາວ ຍິ້ມຄຸຍເລີຍ. ເບິດເລີຍເຈົ້າ ເບິດເລີຍ ເບິດເລີຍ ກໍຊິເວົ້າໄປແນວນີ້ ເບິດເລີຍ. ຕ້ອງມີຕິບໃດຕິບໜຶ່ງມາໃຫ້ເຂົາສັກ ແຕ່ວ່າຍັງອີກເລີຍ ຍັງບໍ່ໄດ້ ຕ້ອງໄປ ເບິດເລີຍ ໃຫ້ລາວອີກເຈົ້າໜຶ່ງອີກ ເຈົ້າໜຶ່ງອີກ. ແກ້ວ ສັ່ງເອົາເງິນຊື້ ເພາະວ່ານີ້ກໍນຳໃຊ້ງານປະກອບ ແລ້ວກໍຊຸດທີສອງ ຊັ້ນກໍຮຽນເຊີນຕໍ່ໄປນີ້ບັດນີ້ ຜູ້ຟ້ອນໄປເດີບັດນີ້ ໃຫ້ຄວາມສຸກເລີຍ. ຽນນ້ອງຊາຍສົມບັດຂ້ອຍ ໃຫ້ທຸກທ່ານໂຊກດີ ໂຊກດີປີໃໝ່ເດີ ເຮຮາຫົວຍິ້ມເພື່ອນເອີຍ ຢ່າໂສກໄປເລີຍ ຄັ້ງດຽວເດີ ວັນນີ້ເລີກງາມຍາມດີ ວັນນີ້ເລີກງາມຍາມດີ ເອົາມາສະຫວັດດີ ສະຫວັດດີປີໃໝ່ ຄວາມທຸກທີ່ເຄີຍປະສົບ ກໍຢ່າໄດ້ທຸກນັ້ນອີກຕໍ່ໄປ ໝົດສິ້ນໄປເສຍສິ່ງທີ່ເສົ້າເຫງົາໃຈ ໝົດສິ້ນໄປເສຍສິ່ງທີ່ເສົ້າເຫງົາໃຈ ກໍຂໍອວຍໄຊໃຫ້ທຸກທ່ານໂຊກດີ ຂອບໃຈ ໂຊກດີປີໃໝ່ສູ່ຜູ້ສູ່ຄົນເດີ ຂໍອະນຸຍາດກ່ຽວກັນແດ່ ຂໍໃຫ້ເດີນທາງມາໃຫ້ຢູ່ດີມີແຮງ ເຮັດວຽກການງານຂໍໃຫ້ທຸກທ່ານຈົ່ງມີແຕ່ຈະເລີນກ້າວໜ້າເດີ ວັນນີ້ວັນດີປີໃໝ່ ເຮົາມາອວຍໄຊໃຫ້ສຸກສຳລານ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາສ້າງແດນນີ້ໃຫ້ເປັນແດນສະຫວັນ ມາຟ້ອນລຳກັນສະຫຼອງວັນປີໃໝ່ ຄວາມທຸກທີ່ເຄີຍປະສົບ ກໍຢ່າໄດ້ທຸກນັ້ນອີກຕໍ່ໄປ ໝົດສິ້ນໄປເສຍສິ່ງທີ່ເສົ້າເຫງົາໃຈ ນີ້ເລີກງາມຍາມດີ ສະຫວັດດີ ສະບາຍດີປີໃໝ່ ຫາກໃຜເຈັບຊ້ຳຂົມຂື່ນ ກໍຈົ່ງລາບລື່ນຊື່ນສຸກຕໍ່ໄປ ຫາກໄດ້ສຸກແລ້ວຂໍຢ່າແຄ້ວຄາດໄປ ຫາກໄດ້ສຸກແລ້ວຂໍຢ່າແຄ້ວຄາດໄປ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ ເຮົາຂໍອວຍໄຊໃຫ້ທຸກທ່ານໂຊກດີ ເອົາມາກັນເດີພີ່ນ້ອງເດີ. ເອົາ ກ່ຽວກັນເດີ ກ່ຽວແລ້ວກໍຍິ້ມໃສ່ກັນແດ່ ນ້ອງຍິ້ມໃສ່ກັນແດ່.